ໂດຍ. ມັນຊິມີເງິນແຕ່ໃສ? ມັນລ້ຽງເຮົາຈົນໃຫຍ່ ມັນເຮັດໄຮ່ເຮັດນາໃຫ້ເຮົາກິນ ໃຫ້ເຮົາກິນເຂົ້າພໍແຮງແລ້ວ. ໂດຍ. ເອົາ ດີໆເນາະ ຄິດໄດ້ຄືນ້ອງຊອນນີ້ກະເບິດເທົ່ານີ້ ສຸດ ໂດຍ. ໂດຍ ຂ້ອຍເວົ້າຄວາມຈິງເດ້ນີ້. ໂດຍ. ຄັນ ໃກ້ກັນບໍ່? ຊັງກັນ. ບໍ່ໄດ້ຜິດບໍ່ໄດ້ຫຍັງ ແຕ່ບໍ່ຢາກມາ. ຄາວຽກອັນນັ້ນຄາວຽກນີ້ອີກ. ກິນສອງສາມເທື່ອແລ້ວກໍໄດ້. ເອີ ກິນສອງສາມເທື່ອນັ້ນໄດ້. ເອົາເນາະພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກໍ ຜູ້ ຄວັນກຸ້ມໆຢູ່ເນາະພີ່ນ້ອງເອີຍ ຜູ້ ທາງບໍ່ຊຽງກໍມາແລ້ວເນາະພີ່ນ້ອງເອີຍ ມາຮອດຈັກໂມງແລ້ວເນາະພີ່ນ້ອງ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າເນາະພີ່ນ້ອງເອີຍ. ໂອ້ ຢືນເວົ້າຫຍັງກັນເດ້ນີ້ເນາະ. ສະບາຍດີເດີ. ໂດຍ. ໂດຍ. ໂດຍເນາະ ສະບາຍດີຍາມຄ່ຳຍາມແລງ. ໂດຍ. ເຈົ້າມາບໍ່ທັນກີ້ນີ້. ນີ້ໃດ? ປ່າກ້ວຍແລ້ວນັ້ນເບິ່ງແດ່ ຄວັນກີ້ນີ້ນັ້ນມືດປະທີບແທ້. ເຮັດຫຍັງກັນນະ? ລົດຈູດບໍ່? ຈູດນີ້ແຫຼະ. ໂອ້ ລາມໄວ້ຫົວ ຮຽບຮ້ອຍ. ແປນເຕີດຕິ. ມາກໍບໍ່ທັນຂ້ອຍກະ. ໂດຍ. ກະດຽວວ່າອັນຊື້ລົດຈັກມາໃຫ້ນ້ອງຊອນ ຍັງບໍ່? ຍັງໆ ໃຈເຢັນ. ອໍ ແລະກຳລັງຄຸຍບອກທາງນ້ອງເພິ່ນຫຼັງໄມເລື່ອງນີ້ແຫຼະນຳກີ້ນີ້ກະ. ອໍ ໂດຍ. ຍອດນີ້ນະຄົບແລ້ວ. ໂອ້ ໂດຍ ໂດຍ. ອົດໃຈລໍ. ໂດຍ. ເພາະວ່າມັນສົມທົບທີມງານເນາະ ຫຼາຍຄົນເນາະ ຫຼາຍທາງ. ບາງທີມງານເພິ່ນກໍຍັງເຮັດວຽກກ່ຽວເຂົ້າກ່ຽວນ້ຳຢູ່ນະ. ໂດຍ. ຄືເຂົາບໍ່ຈັນນີ້ກໍ ເຂົາບໍ່ບຸນສາລະວັນນີ້ກໍກ່ຽວເຂົ້າກ່ຽວນ້ຳຢູ່ນະ. ເຮົາເຮັດວຽກເຮັດງານກ່ອນເນາະ ບໍ່ເປັນຫຍັງ. ໂດຍ. ເຮົາຮູ້ໄດ້ແລ້ວວ່າ ແມ່ນ ຈັ່ງໃດກໍໄດ້ຢູ່ແລ້ວເນາະ. ຈັ່ງໃດກໍເປັນຂອງເຮົາຢູ່ແລ້ວນະ. ໂດຍ. ແຕ່ວ່ານັ້ນນີ້ແລ້ວ ບອກແຈ້ງບອກນ້ອງເພິ່ນເພີ່ມເຕີມອີກ. ໂດຍ. ມາຮອດຈັກໂມງເຈົ້າ? ຫາກໍມາກິນນີ້ແຫຼະ ບໍ່ໄດ້ ປະມານ 3 ໂມງເຄິ່ງ. ໂດຍ. ປະມານ 3 ໂມງນີ້ແຫຼະຮອດນະ. ໄວຢູ່ເດ້ເນາະ. ອອກມາແຕ່ພຸ້ນບ່າຍໂມງ. ມາແຕ່ເຮືອນນ້ອງສາຍຟ້າແຫຼະ. ໂອ້ ເປັນໄດ້ແລ້ວລະບໍ່ ທາງເຮືອນນ້ອງສາຍຟ້າເພິ່ນ? ຍັງໆ ຫາກໍເລີ່ມກໍ່ອີກ. ກໍ່ຫ້ອງກໍ່ຫຍັງຫັ້ນລະ. ໂດຍ ໂດຍ. ບໍ່ເຫິງດອກນະ ນັ້ນກໍ ນັ້ນກໍແລ້ວລະ. ທາງນ້ອງອາເຈືອງໄປທາງໃດຊະ? ອາເຈືອງບໍ່? ໂດຍ. ໄປເມືອເອົາໝາກຈຸກໝາກຂຽມມາ ວ່າຊິມາປູກກົກມ່ວງນີ້. ໂອ້ ຊິປູກກົກມ່ວງ. ຍັງມາຢູ່ນະ. ຊື້ຕົ້ນມ່ວງມາໃຫ້ລາວບໍ່? ສອງກົກມາ ກົກກະເຈເລີຍນະ. ໂດຍ ໂດຍ. ທາງເຂົ້ານະ. ອາດຊິເຂົ້າມາຫານ້ອງເພິ່ນ ຂ້ອຍກໍມື້ນີ້ເຂົ້າໄປທາງບ້ານໜອງຫົວ. ເປັນຈັ່ງໃດທາງ ຄືວ່າຖົມຄັກລະບໍ່? ລົດໃຫຍ່ເຂົ້າບໍ່ໄດ້ດອກ ເພິ່ນຖອກຂີ້ດິນຖົມຢູ່. ເພິ່ນກຳລັງຖົມເຄຍຢູ່ບໍ່? ຍັງບໍ່ໄດ້ເຮັດຫຍັງ ເຫັນຖອກກອງໄວ້ຫັ້ນຊື່ໆ. ໂອ້ ມັນກໍຊ່ຳຕັນທາງກັນແລ້ວ. ແມ່ນ ຈັກວ່າເພິ່ນຕັນທາງບໍ່ຈັກ. ເຮັດບໍ່ແລ້ວ. ເຫັນເພິ່ນຖອກກອງໄວ້ຊື່ໆເດ້. ຍັງບໍ່ເຫັນເພິ່ນເຮັດຫຍັງ. ນ້ອງຊອນ. ໂດຍ. ອັນຜູ້ສາວຝາກມາວ່າໃຫ້ໄປຫາ. ໂອ້ຍ ໃຜຊິມັກເຮົາ ຂະໜາດຜູ້ສາວເຮົາຂີ້ຮ້າຍກວ່າມັນ ກໍຍັງມັນຖິ້ມຂ້ອຍ. ມັນ ອົກຫັກກໍແມ່ນເດ້. ອົກຫັກບໍ່? ຜູ້ສາວ ສາວຂ້ອຍແບບຄົບຊ້ອນວ່າ ມີຜູ້ຊາຍອີກຄົນໜຶ່ງແລ້ວນະ ແລ້ວລົດມາຄົບລົດ ເພິ່ງຮູ້ນະ. ໂດຍ. ເສົ້າເລີຍບໍ່? ເສົ້າເລີຍບັດນີ້. ເດືອນໜຶ່ງແລ້ວ. ໂອ້ ກໍ 2 ເດືອນແບບນີ້ແຫຼະ. ກໍເລີຍຂໍນຳນ້ອງຈັນວ່າ ຂໍລົງຮູບແດ່ເດີ. ໂອ້ ຊິຕັດໃຈແຕ່ຈັກເຂົາມັນບໍ່ໄດ້ນະ. ໂດຍ ໂດຍ. ເຂົາບໍ່ມັກນະ. ສ່ວນເຮົານີ້ມີແຕ່ມັກເຂົາ ຄິດແນວນັ້ນຊະ. ເອົ້າ ທາງນ້ອງຈັນວ່າຝາກມານຳຂ້ອຍວ່າ ອັນ ໃຫ້ອັນບ່າວສອນມາຫາແດ່ເດີ ລາວວ່າ. ໂອ້ຍ ລາວບໍ່ມັກເຮົາດອກ ບໍ່ໄດ້ຄິດຫຍັງ. ໄປຫຼິ້ນຊື່ໆ ລາວກະ. ໂດຍ. ໃຫ້ໄປຫຼິ້ນເດ້ ໃຫ້ໄປຫຼິ້ນ. ເປັນສາວ ເມື່ອຍເດ້. ໃຈລອຍມານະ ເປັນ ອົກຫັກເດ້ເນາະ ຍັງທຳໃຈບໍ່ໄດ້. ເຂົາໃຫ້ໄປຫຼິ້ນກິນເຂົ້າກິນນ້ຳ ຄູ່ຮັກຄົນຮັກຄົນແພງຊື່ໆ. ໄປຢ້ຽມ ໄປຫຼິ້ນນຳແດ່ລາວວ່າ. ຮູ້ຈັກກັນ. ໂດຍ ທຳຄວາມຮູ້ຈັກກັນເດ້. ບໍ່ແນ່ໃດຕໍ່ໄປເນາະ. ເຮົາຄຸຍກັນໄປ ຍັງບໍ່ກ້ອມໃຫ້ລາວອີກ. ເບິ່ງ ມີເວລາກໍຈັ່ງໄປ. ເອົ້າ ລາວເວົ້າດີໄດ໋ນີ້ ລາວຝາກມານຳດີໄດ໋. ລາວທາງນັ້ນກໍໂສດ ທາງນີ້ກໍໂສດ. ແມ່ນໆ. ມັນໂສດ ຍັງໃຜຊິມາ ຖ້າວ່າເລື່ອງມັກບໍ່ມັກກໍບໍ່ວ່າ. ໂດຍ ແມ່ນ. ສາວຂ້ອຍຂີ້ຮ້າຍ ຍັງຂ້ອຍນອກໃຈກູເຊີ. ເອົ້າ ແຕ່ບາງຄົນເພິ່ນກໍບໍ່ໄດ້ມັກດ້ວຍໜ້າຕາ ແບບເບິ່ງຄວາມຂະຫຍັນຂອງເຈົ້າກໍມີເນາະ. ຄືນ້ອງຈັນອາດຊິເຫັນຄວາມຂະຫຍັນຂອງເຈົ້າກໍເປັນໄປໄດ້. ຈັກຊິຂະຫຍັນສັງ. ແມ່ນແຫຼະ. ເອົ້າ ຂ້ອຍໃຫ້ລາວເບິ່ງຄລິບເຈົ້າແກ່ມັນມື້ວານນີ້. ໂອ້ ຍິ້ມເປີຍໆຢູ່. ແກ່ມັນ ມັນແກ່ແລ້ວ ວຽກງານ. ກໍນັ້ນແຫຼະ ບາງຄົນ ເຮົາຊິເອົາຫຍັງມາໃສ່ນັ້ນ. ບາງຄົນເປັນໄວລຸ້ນນີ້ ບໍ່ໄດ້ເຮັດຄືນ້ອງສອນໄດ໋ເນາະ ມີແຕ່ກິນແລ້ວກໍນອນ ບາງຄົນ. ຫຼືວ່ານີ້ບໍ່ ສະ ໄປໃກ້ໆນີ້ບໍ່? ໄປໃກ້ໆນີ້ບໍ່? ໂດຍ ມັນບ່ອນນີ້ເດ້. ບໍ່ແມ່ນ ບໍ່ແມ່ນ. ໃກ້ໆບໍ່? ບ້ານສະກີພີນ. ຫຼືວ່າມີແຖວສະກີແລ້ວບໍ່? ໄປຫານ້ອງໄມ້ບໍ່ຊະໄປ? ບໍ່ມີໃຜ. ໄປຫານ້ອງໄມ້ໄປ. ໄປຫານ້ອງໄມ້ບໍ່? ໄປເຮັດຫຍັງ? ເອົ້າ ໄປຫຼິ້ນ ໄປຫຼິ້ນ ໄປຫຼິ້ນມ່ວນຊື່ ໄປຫຼິ້ນມ່ວນຊື່ນະ. ເຈົ້າມັກເຈົ້າກະຈິບ. ເຈົ້າມັກເຈົ້າກະຈິບ. ແມ່ນເວົ້າໄດ້ນີ້ ເວົ້າໃນຕົວໂຍງນີ້. ໂດຍ ທາງນັ້ນກໍຂະຫຍັນ ທາງນີ້ຂະຫຍັນ. ໂດຍ ພີ່ນ້ອງ FC ນີ້ ຈັບໃຫ້ 1 ບວກ 1 ໂລດ. ໂດຍ ແມ່ນ ເພິ່ນຄອມເມັນໃນຊ່ອງຂ້ອຍຢູ່. ເພາະວ່າຂະຫຍັນ ຄືເຮົາໄປເວົ້າປຽບທຽບກັບຄົນອື່ນ ຮ້າຍອີກເດ້. ໂດຍ ແມ່ນ. ພູດໃຫ້ອັນນີ້ຊິເອົາຕາຍ ບໍ່ເວົ້າດີກວ່າຊະເນາະ. ໂດຍ. ເພາະວ່າກໍເຂົ້າໃຈຢູ່ ທາງນັ້ນກໍຂະຫຍັນ ທາງນີ້ຂະຫຍັນ. ໂດຍ. ແຕ່ວ່າທາງນ້ອງທາງນັ້ນອາຍຸຍັງນ້ອຍຢູ່. ເອົາເນາະ ກໍເລື່ອງຄວາມມັກຄວາມຮັກກະ ເຮົາບໍ່ສາມາດຕັດສິນໃຈໃຫ້ໃຜໄດ້ເນາະ ຂຶ້ນຢູ່ກັບຄົນສອງຄົນ ພີ່ນ້ອງເອີຍ. ເພິ່ນລົມກັນຕອນນີ້ກະ ທາງນ້ອງສອນກໍຍັງອົກຫັກຢູ່ ຍັງທຳໃຈຢູ່. ໂອ້ ໂສກເສົ້າອີ່ຫຼີເດ້ນີ້ເນາະ ອົກຫັກອີ່ຫຼີບໍ່? ແລ້ວ ແມ່ນດີບໍ່ນ້ອງສອນ? ແທ້ແລ້ວ. ຂ້ອຍກໍບອກລາວຢູ່ເດ້ ມື້ທີ່ຂ້ອຍລົງຮູບລາວນະ. ອໍ ບອກວ່າຂ້ອຍໂດນຜູ້ສາວຂ້ອຍຖິ້ມ. ເນາະ. ຂ້ອຍຂໍລົງຮູບ ແບບວ່າຢາກຊິເວົ້ານຳລາວ. ແບບຜູ້ສາວຂ້ອຍມັນຄົບຊ້ອນ. ຜູ້ສາວບ້ານໃດຜູ້ສາວນະ? ໃກ້ໆກັບຊາຍແດນນັ້ນແຫຼະ. ໃກ້ຊາຍແດນ. ບ້ານປະຫຼາດ ບ້ານອາໂລດ ບ້ານອີ່ຫຍັງແຖວນະ? ຮະ? ຫ້ວຍຊານ. ບ້ານຫ້ວຍຊານ. ໂອ້ ຢູ່ບ້ານຫ້ວຍຊານບໍ່? ຍັງເນາະ ເອົາກໍ ໂອ້ຍ ເປັນຫຍັງ ຫາໃໝ່. ສາວເຂົາງາມເນາະ ເຮົາຂີ້ຮ້າຍ. ໜ້າກໍບໍ່ເປັນຕາເບິ່ງ. ຈ່ອຍກໍຈ່ອຍ. ຈ່ອຍໃສ? ຈ່ອຍແລ້ວ ເຮົາ ເຮັດວຽກເຮັດງານເນາະ ຄົນເຮັດວຽກເຮັດງານກໍແນວນີ້ແຫຼະເບາະ. ຕົວະຈູດ ເບິ່ງຕົວະນີ້ ຈູດມົນເບິດນີ້. ຢູ່ເຮືອນຫັ້ນເຮົາບໍ່ໄດ້ງາມດອກຊີວິດເຮົາ. ມີແຕ່ຈ່ອຍແຫຼະ. ຄົນທຳມາຫາກິນເນາະ. ໂດຍ ມັນກໍເປັນເລື່ອງທຳມະດາແລ້ວອະ. ຢາກໄດ້ຄົນງາມກໍຂ້ອຍວ່າໄປຫາຜູ້ອື່ນໂລດ ຂ້ອຍຂີ້ຮ້າຍ ຂ້ອຍວ່າ. ຂ້ອຍບໍ່ແມ່ນວ່າຊິຢູ່ດີກິນດີ ຂ້ອຍວ່າ. ໂດຍ ຂ້ອຍຕ້ອງເຮັດວຽກກ່ອນຈຶ່ງໄດ້ກິນ. ມາກໍຕ້ອງສາມາດຊ່ອຍກັນທຳມາຫາກິນໄດ້ເນາະ. ໂດຍ. ມາແລ້ວມານອນຫາໃຫ້ຫາໃຫ້ກິນກໍບໍ່ໄດ້ແລ້ວເນາະ ນ້ອງສອນເນາະ. ໂດຍ. ກໍເຖິງແລ້ວກັບຜ່ອນ ຄາຍ ເປັນຜູ້ບ່າວເຂົາມັນງາມເນາະ. ເອົາ ບໍ່ເປັນຫຍັງເນາະ. ງາມກໍງາມ. ເປັນຂ້ອຍເດ້ ບັດເບິ່ງຕົວເອງ ບັດແນມຢູ່ກະຈົກ ໂອ້ ແຕ່ ຢ້ານກະຈົກແຕກ. ໂອ້ ເຈົ້າກໍເວົ້າໄປ ເວົ້າໄປເລື້ອຍໆເນາະ ເຈົ້າກໍ ເວົ້າອີ່ຫຼີເດ້. ຂ້ອຍຫຼາຍ ຂ້ອຍບໍ່ໄດ້ຄິດວ່າແນວນັ້ນ. ຂ້ອຍເວົ້າຄວາມຈິງໂລດ. ເຈົ້າຫາຜູ້ບ່າວງາມພຸ້ນສະບາຍ ເຈົ້າຈະໄດ້ກິນແລະນອນ. ສ່ວນຂ້ອຍຢູ່ນຳຂ້ອຍທຸກດອກ. ມີແຕ່ຊິ ຄັນຊິເອົາເຈົ້າ ມີແຕ່ພາແຕ່ເຈົ້າໄປເຮັດວຽກ. ມີແຕ່ພາລຳບາກເນາະ. ໂດຍ. ໄອ້ກອງກົ້ນມັນ. ໂດຍ ບໍ່ມີທີ່ໃຫ້ເຈົ້າໄດ້ຢູ່ດີໆຄືເຂົາ. ໂດຍ. ມີແຕ່ພາເຈົ້າໄປເຮັດວຽກ ເຮັດວຽກກໍບໍ່ແມ່ນເຮັດວຽກໃຫ້ໃຜ ມີແຕ່ເຮັດວຽກໃຫ້ຕົວເອງ. ໂດຍ. ໂຕເຮັດແລ້ວໂຕໄດ້ ອັນໂຕບໍ່ໄດ້ເຮັດແລ້ວບໍ່ໄດ້. ໂດຍ ໂດຍ. ເຮັດໃຫ້ໂຕເອງ. ຄັນຊິນັ່ງກິນລະນອນກໍອີ່ຫຍັງກໍບໍ່ມີ. ສວນມັນສວນກ້ວຍກໍບໍ່ມີຄືໝູ່. ໂດຍ. ເງິນໃຊ້ກໍບໍ່ມີ. ຄັນ ເຮົາ ແນວມັນແຫຼະ ຄັນເຮົາບໍ່ເຮັດບໍ່ຫາເນາະ. ຄັນເຮົາບໍ່ໄດ້ເຮັດກໍບໍ່ມີ. ຄັນເຮົາເຮັດລະ ສົມມຸດວ່າເຮົາຂາຍກ້ວຍ ເຮົາໄດ້ຈັກ 10 20 ພັນ ເຮົາພໍໄດ້ໃຊ້. ໂດຍ. ຊິໄດ້ເສຍຄ່ານ້ຳຄ່າໄຟ. ໃຄກວ່າ ຂໍນຳພໍ່ແມ່ເນາະ. ໂດຍ. ພໍ່ແມ່ກໍຈັກເພິ່ນຊິເອົາມາແຕ່ໃສ. ໂດຍ. ຂໍແຕ່ນຳພໍ່ແມ່ ພໍ່ແມ່ລະມັນຈັກຊິອອກແຕ່ໃສ. ໂດຍ. ມັນຊິມີເງິນແຕ່ໃສ ມັນລ້ຽງເຮົາຈົນໃຫຍ່ ມັນເຮັດໄຮ່ເຮັດນາໃຫ້ເຮົາກິນ ໃຫ້ເຮົາກິນເຂົ້າພໍແຮງແລ້ວ. ໂດຍ. ເອົາ ດີໆເນາະ ຄິດໄດ້ຄືນ້ອງຊອນນີ້ກະເບິດເທົ່ານີ້ ສຸດແລ້ວ ໂດຍ. ອີ່ຫຼີເດ້ ໂດຍ ຂ້ອຍເວົ້າຄວາມຈິງເດ້ນີ້. ໂດຍ. ຄັນແບບ ໂອ້ ຄິດວ່າຊິຖ້າແຕ່ໃຫ້ເງິນພໍ່ແມ່ເອົາໃຫ້ ໂຕຊິມີແຕ່ໃຊ້ເງິນ. ໂດຍ. ແລ້ວພໍ່ແມ່ລະຊິເອົາແຕ່ໃຊ້ ຂອງອອກໃຫ້ຊຸມເຮົາເຂົ້າກິນກໍພໍແຮງແລ້ວ. ໂດຍ ແມ່ນໆ ເຂົາເຮັດໄຮ່ເຮັດນາໃຫ້ເຮົາໄດ້ກິນເຂົ້າ ໄດ້ອີ່ມທ້ອງ ຈົນເຮົາໃຫຍ່ມາສ່ຳນີ້. ບັດນີ້ເຮົາກໍຕອບບຸນແທນຄຸນເພິ່ນເນາະ. ໂດຍ ເຮົາກໍດີໃຈແລ້ວທີ່ເຮົາໃຫຍ່ມາໄດ້ສ່ຳນີ້. ໂດຍ ເຮັດ ໂດຍ ຂະໜາດນັ້ນ ເຮົາມີແນວຊິຕອບກໍຕອບ. ໂດຍ. ຂະໜາດບັດອັນນັ້ນກໍເອົາ ຍັງເພິ່ງພໍ່ແມ່ລ້ຽງຕົວເອງກໍບໍ່ໄດ້ອີກ. ໂດຍ ຕາຍນັ້ນ. ເອົາ ສູ້ໆເນາະ. ໂດຍ. ຫາໃໝ່ ຫາຜູ້ທີ່ສາມາດ ໄອ້ທີ່ຊິຢູ່ນຳ ຮັບເຮົາໄດ້ຫັ້ນແຫຼະເນາະ. ເຮົາຢູ່ເຮົາກັບເຮົາມັນລຳບາກ. ໂດຍ. ມັນບໍ່ມີອະນາຄົດທີ່ດີຄືເຂົາດອກ. ໂອ້ຍ ອາຍຸຍັງນ້ອຍ ຍັງໜຸ່ມຍັງນ້ອຍຊ່ຳນີ້ ຢ່າໄປຄິດຫຍັງຫຼາຍນ້ອງຊອນເອີຍ. ໂອ້ຍ ອະນາຄົດຍັງຍາວໄກ. ຫ້າງໃໝ່ໆ ເຍອະແຍະ. 30 40 50 ມີ. ໂອ້ 40 50 ພຸ້ນ. ເອົາ ເວົ້າຫຼາຍແລ້ວ ເວົ້າຫຼາຍແລ້ວໄຫ້ເດ້ຈັກໜ້ອຍນີ້ນະ ເນາະ. ໂອ້ຍ ວ່າຊິເວົ້າໃຫ້ຕະຫຼົກ ຍັງ ເວົ້າໃຫ້ຫົວບໍ່ຫົວເນາະ ມີແຕ່ຊິໄຫ້ແຮບບັດນີ້ ວ່າດອກເນາະ. ໄປໆ ຊະເນາະ. ໂດຍ ໂດຍ ດຽວໄປຫາທາງນ້ອງເພິ່ນກ່ອນຈັກໜ້ອຍໜຶ່ງເນາະ. ສູ້ໆເດີນ້ອງສອນເດີ. ໂດຍ ໂດຍ. ຕັດໄມ້ໄປເຮັດຫຍັງນີ້ນະ? ເຮັດມັດມັນ. ອໍ ເອົາໄວ້. ໂອ້ ຄືອ່ອນແທ້. ຕົວໃຫຍ່ກວ່ານີ້ບໍ່ມີບໍ່? ສະບາຍດີເດີນ້ອງເດີ. ໂດຍ ອູດແລ້ວຫຼືບໍ່ເຂົ້າໄຮ່ນະ? ແລ້ວແລ້ວ. ໄດ້ຈັກສອບ? ກໍປະມານ 40 ສອບ. 40 ສອບ. ໂດຍ ພໍ່ແມ່ຍັງບໍ່ປັນ. ອໍ ເພິ່ນຍັງບໍ່ທັນໄດ້ປັນ. ຖ້າເພິ່ນແບ່ງເພິ່ນປັນພຸ້ນລະເນາະ. ໂດຍ. ຂົນມາເບິດແລ້ວບໍ່? ໂດຍ. ເອົາມາໄວ້ເຮືອນເບິດແລ້ວເນາະ. ໂດຍ. ມາມື້ວານນີ້ ເຈືອງໄປຮູດເຂົ້າວ່າ. ໂດຍ. ໄດ້ຫຍັງກິນເຂົ້າແລງ? ກິນກົບ. ກິນກົບ. ໂດຍ. ກົບເຮົາໄປການຄືນ. ການຄືນນີ້. ໂດຍ. ໄດ້ຫຼາຍບໍ່? ກໍບໍ່ໄດ້ຫຼາຍ ໜູໂຕໜຶ່ງ. ໜູໂຕໜຶ່ງ ກົບໂຕໜຶ່ງ. ໂດຍ. ໄປຫາຢູ່ພູພຸ້ນບໍ່? ບໍ່ ຢູ່ນາ ຢູ່ນ້ຳເຊ. ໂອ້ ຢູ່ນ້ຳເຊ. ໂດຍ. ເປັນຈັ່ງໃດຄືຊົງເມື່ອຍໆແທ້ມື້ນີ້? ເຈົ້າບໍ່ສຳບາຍບໍ່? ບໍ່. ເບິ່ງຊົງຄືເມື່ອຍແທ້ມື້ນີ້. ເຮັດວຽກຫຼາຍ. ເຮັດວຽກຫຼາຍແລ້ວເມື່ອຍເນາະ. ເອົາ ອົດເອົານີ້ແຫຼະ ເຮັດແນວໃດຊະ ເຮົາ ຊີວິດມັນເລືອກເກີດບໍ່ໄດ້ ເຮົາເກີດມາໃນນີ້ແຫຼະເດ້. ໂດຍ. ອົດທົນເອົານີ້ແຫຼະ ເຮັດໄດ້ຊະ ທຳມາຫາກິນແລ້ວ ເຮົາບໍ່ໄດ້ເກີດມາໝ່ອງຮັ່ງໝ່ອງມີເດ້. ໂດຍ. ສູ້ຊົນເອົານີ້ແຫຼະ. ເຮົາຊ່ຳນີ້ຖືວ່າດີແລ້ວ ຜູ້ທີ່ເພິ່ນທຸກກວ່າເຮົານີ້ກໍ ໂອ້ ໂດຍ. ກໍມີອີກແຫຼະ. ໂດຍ. ຜູ້ເປັນຕາອີ່ຕົນກວ່ານີ້ກໍມີ ກັບເຊັ່ນຊິປຽບທຽບກໍຄືເຮືອນອັນປະຕູຫຼັງທີ່ວ່າໄອ້ອີ່ຫຍັງ ຂ້າງເຮືອນນ້ອງສອນນະ ທີ່ວ່າທາງບ່າວຈັນເພິ່ນຂຶ້ນໄປວ່າລຸກຈາກບ່ອນຢູ່ບ່ອນນອນບໍ່ໄດ້ນະ ໂດຍ ສົ່ງກິ່ນມາເລີຍ. ເປັນແນວໃດລາວ ຊຸເຈົ້າກໍໄດ້ໄປເບິ່ງຫຍັງລາວຢູ່ບໍ່? ບໍ່. ບໍ່ໄດ້ໄປເນາະ. ໂດຍ. ແບບມັນມີກິ່ນອີ່ຫຍັງ ລູກເຕົ້າເພິ່ນກໍບໍ່ໄດ້ມາຢ້ຽມມາຫຍັງເລີຍບໍ່? ໂດຍ ແມ່ນ. ເນາະ. ຕາອີ່ໂຕນພີ່ນ້ອງ ເພິ່ນລຸກບໍ່ໄດ້ ເພິ່ນກິນ ໃຜເຮັດກັບເຂົ້າກັບນ້ຳໃຫ້ເພິ່ນຊະ? ຢ້ານເມຍລາວ. ເມຍລາວ. ໂດຍ ແຕ່ວ່າເມຍລາວຍັງໄປໄດ້ ລຸກໄດ້ຢູ່ເນາະ. ໂດຍ ໄດ້. ເຫັນວ່າຈັນຖ່າຍລົງມື້ນັ້ນວ່າ ລຸກບໍ່ໄດ້ວ່າ ກິນຢູ່ຫັ້ນ ຖ່າຍຢູ່ຫັ້ນ. ໂດຍ. ໃຈໂຕນເນາະ. ຊິຂຶ້ນເບິ່ງກໍບໍ່ກ້າຂຶ້ນນະພີ່ນ້ອງ ແບບລູກເຕົ້າລາວກໍບໍ່ມາຫຍັງຫັ້ນນະ ຈະຂຶ້ນໄປກໍຢ້ານມັນຜິດອີ່ຫຍັງເພິ່ນເນາະ. ໂດຍ ບາງຄົນເພິ່ນກໍ ເຮົາຂຶ້ນໄປມົ້ວຊົ່ວນີ້ກໍບໍ່ໄດ້ໃດ໋. ໂດຍ. ຢ້ານຜິດຜີເພິ່ນອີກເນາະ. ເພິ່ນຖືເດ້ ຢູ່ທາງນີ້ພີ່ນ້ອງເອີຍ. ມັນຍາກເດ້ພີ່ນ້ອງເອີຍ ທາງນີ້ ເພິ່ນຖືຫຼາຍສິ່ງຫຼາຍຢ່າງ. ອາລົມດີເດ້ເພິ່ນນີ້ເນາະ. ຢາກຢູ່ນຳພໍ່ບໍ່? ຢູ່ນຳພໍ່ນີ້. ໂອ້ ດໍແທ້ວະ. ອີ່ຫຍັງນະນ້ອງຊອນ ກິນເປັດແລ້ວມັນແຍກກັນ. ເອົາ ເພິ່ນລ້ຽງມາເຮັດຫຍັງຊັ້ນ? ຄືເຫັນເພິ່ນຂ້າກິນຢູ່ຊັ້ນ. ຄັນແບບວ່າເຮົາຄືຂ້ອຍ ບ່າວຊຽງ ນ້ອງອາເຈືອງ ອີ່ຫຍັງນີ້ ກິນນຳກັນກັບຊຸມເຈົ້າແລ້ວ ຊິເປັນແນວໃດ? ປະ ຊິບໍ່ມາໃກ້ກັນບໍ່? ໂດຍ. ຊັງກັນ. ບໍ່ໄດ້ຜິດບໍ່ໄດ້ຫຍັງ ແຕ່ບໍ່ຢາກມາຊີ້. ແບບຄາວຽກອັນນັ້ນຄາວຽກນີ້ອີກ. ກິນສອງສາມເທື່ອກໍໄດ້. ເອີ ກິນສອງສາມເທື່ອນະໄດ້. ເອີ ຄັນກິນ ກິນເທື່ອໜຶ່ງບໍ່ໄດ້. ຄັນກິນເທື່ອດຽວແລ້ວບໍ່ໄດ້. ໂດຍ. ເອີ ກິນສອງເທື່ອສາມເທື່ອໄດ້. ປົກກະຕິອັນຄົບ 3 ບາດກິນ. ຄົບສາມເທື່ອ. ໂດຍ ຄົບສາມເທື່ອກິນ. ໄດ້. ກິນໃຫ້ຄົບສາມເທື່ອແລ້ວບໍ່ເປັນຫຍັງເນາະ. ເອີ ສົມມຸດວ່າ ສົມອ້າຍມາຄັ້ງແລກແລ້ວກໍກິນເປັດເລີຍມັນບໍ່ໄດ້. ໂອ້ ມາຫຼາຍເທື່ອ. ຄັນສົມມຸດວ່າຊຸມອ້າຍມາແລ້ວກິນເປັດເທື່ອໜຶ່ງແລ້ວກໍບໍ່ມາກິນຕໍ່ອີກແລ້ວ. ໂດຍ ໄປເລີຍ. ໂດຍ ມັນແຍກຍ້າຍກັນ. ເອີ ອາດຈະເຄີຍໄດ້ຍິນນີ້ແຫຼະ ຂ້ອຍກະ ຢູ່ບ້ານເຮົານີ້ ກິນໄກ່ປ່າບໍ່ ເພິ່ນວ່າ ກິນໄຂ່ໄກ່ປ່າ ຫຼືອີ່ຫຍັງນີ້ແຫຼະ. ເອີ ເພິ່ນ ດົງເດ້ ມັນດົງບໍ່? ເອີ ຢູ່ພີ້ກໍຄືກັນບໍ່? ເປັນ ຈັກແຫຼະ ໄຂ່ໄກ່ປ່າເດ້. ໄຂ່ກໍຄືກັນ. ພານກໍຄືກັນ. ກິນພານກໍຄືກັນບໍ່? ເອີ ໝູກໍຄືກັນ. ບໍ່ຈັກເພິ່ນ ຈັກວ່າເພິ່ນຕົວະເດັກນ້ອຍ ບໍ່ໃຫ້ເດັກນ້ອຍກິນບໍ່ຈັກ ອັນພານອີ່ຫຍັງນີ້. ບໍ່ ອີ່ຫຼີ. ອີ່ຫຼີບໍ່? ໂດຍ. ເອີ ແຕ່ວ່າບາງເທື່ອກໍເຊື່ອຢູ່ເດ້. ເຮົາບາງເທື່ອເຮົາກໍເຊື່ອຢູ່ ແບບວ່າເຮົາກິນແລ້ວກໍບາງເທື່ອກໍແຕກພະລະພະພາຍກັນເດ້ພີ່ນ້ອງ. ແບບເຮົາມາຄັ້ງແລກແລ້ວກໍກິນເປັດເລີຍມັນບໍ່ໄດ້. ຄັນເຮົາມາສອງສາມເທື່ອແລ້ວກິນໄດ້. ກິນໄດ້ ໂດຍ. ເປັດກໍຄືກັນ ກິນໄດ້ ຕ້ອງກິນໃຫ້ຄົບສາມເທື່ອ. ກິນຫຍັງກໍຕ້ອງກິນໃຫ້ຄົບສາມເທື່ອ. ໂດຍ. ຄົບສາມເທື່ອແລ້ວ ເຮົາຊິກິນຕໍ່ໄປອີກກໍກິນໄດ້ບໍ່ບັດນີ້? ກິນໄດ້. ເອີ ແຕ່ວ່າຕ້ອງກິນໃຫ້ຄົບສາມເທື່ອເນາະ. ໂດຍ. ເອີ ຊິໄປປູກຕົ້ນໝາກມ່ວງຕິ? ໂດຍ. ເອີ ໂອເຄ ສະໄປ ທາງອ້າຍກໍຊິໄດ້ອອກໄປວຽກໄປງານຕໍ່ກັນເດີບັດນີ້ເດີ. ສະບາຍດີເດີເນາະ. ໂດຍ ໄປພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ກະລາກ່ອນພີ່ນ້ອງເອີຍ. ເອົ້າ ກ່ອນອື່ນກະຝາກອີກແດ່ເດີເນາະພີ່ນ້ອງເອີຍ ສຳລັບເຂດທາງນ້ອງອາເຈືອງເພິ່ນເນາະພີ່ນ້ອງເອີຍ. ຕອນນີ້ກໍຫາຊິໄດ້ແຕ່ເສົາເນາະພີ່ນ້ອງເອີຍ ໄດ້ແຕ່ເສົາຢ່າງດຽວເນາະ. ງົບໄມ້ງົບຫຍັງກະຢູ່ນຳບ່າວຊຽງ ກະເຫຼືອຢູ່ 5 ລ້ານ 5 ລ້ານ ຫຼື 6 ລ້ານນີ້ແຫຼະເນາະ ພີ່ນ້ອງ ແຕ່ກໍຂາດຫຼາຍຢູ່ ເລື່ອງງົບເຮືອນຊານຂອງນ້ອງເພິ່ນເນາະ ເລື່ອງງົບເຮືອນຊານຂອງນ້ອງເພິ່ນນີ້ກໍຂາດຫຼາຍຢູ່ເນາະ ເພາະວ່າມີແຕ່ນຳບ່າວຊຽງກໍຂາດຫຼາຍສິ່ງຫຼາຍຢ່າງເນາະ ພີ່ນ້ອງ ກໍຝາກໄວ້ໃນອ້ອມອົກອ້ອມໃຈຜູ້ໃຫຍ່ໃຈດີ ແລະ FC ເບິດທຸກຄົນເນາະ ທີ່ມີໃຈສັດທາຢາກຊົດຢາກຊ່ອຍທາງນ້ອງເພິ່ນເນາະ ພີ່ນ້ອງກໍສາມາດຕິດຕໍ່ມາຫາທາງບ່າວໄລ ຫຼືວ່າທີມງານໄດ້ເນາະ ກໍຍິນດີທີ່ຈະເປັນສະພານບຸນໃຫ້ເດີເນາະ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາແລ້ວ ພົບເຈີກັນໃນຄລິບໜ້າເນາະ ສະບາຍດີເດີເນາະ.